ສະບາຍດີພໍ່ແມ່ພີ່ນ້ອງຊາວແຂວງຈຳປາສັກທີ່ເຄົາລົບຮັກທຸກທ່ານ. ຂ້າພະເຈົ້າ ພອນສະຫວັນ ໄພຊະດີ ຜູ້ພິພາກສາຊັ້ນ 4 ຮອງປະທານສານປະຊາຊົນແຂວງຈຳປາສັກ ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ນຳເບີ 16 ຮູ້ສຶກເປັນກຽດ ແລະ ພາກພູມໃຈຢ່າງຍິ່ງ ທີ່ໄດ້ຮັບສະໝັກລົງເລືອກຕັ້ງເປັນສະມາຊິກສະພາແຫ່ງຊາດ ເພື່ອຈະໄປເປັນຕົວແທນໃຫ້ພີ່ນ້ອງຊາວແຂວງຈຳປາສັກຂອງພວກເຮົາ ເຂົ້າໄປມີຄຳເຫັນຢູ່ໃນສະພາແຫ່ງຊາດ ທີ່ເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ສະພາແຫ່ງຊາດເປັນອົງການສູງສຸດແຫ່ງອຳນາດລັດ ໃນການເຮັດໜ້າທີ່ຮັບຮອງເອົາບັນຫາສຳຄັນຕ່າງໆຂອງຊາດ, ເຮັດໜ້າທີ່ຕິດຕາມກວດກາການເຄື່ອນໄຫວຂອງລັດຖະບານໃນການປະຕິບັດລັດຖະທຳມະນູນ ແລະ ກົດໝາຍ, ກວດກາແຜນງົບປະມານແຫ່ງລັດ, ກວດກາໂຄງການລະດັບຊາດ ແລະ ໂຄງການຂະໜາດໃຫຍ່ທີ່ມີຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ. ໝາຍວ່າ ໂຄງການຕ່າງໆຕ້ອງມີສ່ວນຮັບໃຊ້ສິດຜົນປະໂຫຍດຂອງຊາດ ແລະ ຂອງປະຊາຊົນ. ການເລືອກຕັ້ງສະມາຊິກສະພາແຫ່ງຊາດຄັ້ງນີ້ເປັນຄັ້ງທີ 10 ໃນທຸກໆ 5 ປີໃດ ຈະໄດ້ເລືອກຕັ້ງເອົາຜູ້ແທນຕາງໜ້າໃຫ້ທ່ານ ເພື່ອໄປເຮັດໜ້າທີ່ໃນສະພາແຫ່ງຊາດ, ເຊິ່ງແຂວງຈຳປາສັກມີພົນລະເມືອງທັງໝົດປະມານ 800,000 ຄົນ, ຜູ້ແທນໜຶ່ງທ່ານຕາງໜ້າໃຫ້ 50,000 ຄົນ. ແຂວງຈຳປາສັກຂອງພວກເຮົາມີຜູ້ຮັບສະໝັກ 20 ທ່ານ. ໃນຜູ້ຮັບສະໝັກ 20 ທ່ານນີ້ ລ້ວນແລ້ວແຕ່ມີເງື່ອນໄຂມາດຕະຖານທີ່ໄດ້ຜ່ານການກວດກາ ຄັດເລືອກ ເລືອກເຟ້ນຢ່າງຄົບຖ້ວນແລ້ວ. ວິທີການເລືອກເອົາຜູ້ແທນ, ທ່ານຕ້ອງຄິດງຳເລືອກເອົາຄົນທີ່ທ່ານມັກ, ໝັ້ນໃຈວ່າຈະໄປເປັນຕົວແທນໃຫ້ທ່ານຢູ່ໃນສະພາ. ໃນຜູ້ຮັບສະໝັກ 20 ທ່ານ ໃຫ້ຄັດເລືອກເອົາ 15 ທ່ານ ໂດຍຮັກສາໄວ້, ໃຫ້ຂີດຂາດອອກຫ້າທ່ານທີ່ທ່ານບໍ່ເລືອກ. ແຕ່ໃນຜູ້ຮັບສະໝັກໃນ 20 ທ່ານນີ້ ໄດ້ນຳເບີ 1 ຫານຳເບີ 20 ທ່ານສາມາດຂີດຂ້ານຳເບີພ້ອມຊື່ທ່ານໃດກໍໄດ້ ໂດຍໃຫ້ໃຊ້ສິດປະຊາທິປະໄຕຂອງທ່ານຕາມລັດຖະທຳມະນູນ ແລະ ກົດໝາຍ. ຂ້າພະເຈົ້າແມ່ນລູກນາຍບ້ານ ຫວ່ານນາຍສວນ ຊາວແຂວງຈຳປາສັກ. ບ້ານເກີດເມືອງນອນແມ່ນບ້ານລອນຕະຫຼາດ ເມືອງຈຳປາສັກ ແຂວງຈຳປາສັກ. ປະຫວັດການເຄື່ອນໄຫວຜ່ານມາ ໄດ້ຮຽນຢູ່ໂຮງຮຽນປະຖົມບ້ານລອນຕະຫຼາດ, ໂຮງຮຽນມັດທະຍົມ ແລະ ໂຮງຮຽນອຸດົມບ້ານລອນຕະຫຼາດ. ພາຍຫຼັງຈົບແລ້ວ ຈຶ່ງໄດ້ຂຶ້ນໄປກະກຽມເພື່ອຮຽນຕໍ່ຢູ່ດົງໂດກ. ແຕ່ຍ້ອນຄວາມຮັກໃນຄວາມຍຸຕິທຳ, ມີຄວາມສົນໃຈກ່ຽວກັບລະບຽບກົດໝາຍ, ຈຶ່ງໄດ້ຕັດສິນໃຈໄປຮຽນຢູ່ໂຮງຮຽນກົດໝາຍຫຼອດນົກຂຸ້ມ, ຈົບປະລິນຍາຕີກົດໝາຍສາຍນິຕິສາດປີ 2000. ຈາກນັ້ນໄດ້ມາເຮັດວຽກຢູ່ສານປະຊາຊົນແຂວງຈຳປາສັກ. ຕໍ່ມາຈຶ່ງຖືກແຕ່ງຕັ້ງເປັນຜູ້ພິພາກສາຈາກຄະນະປະຈຳສະພາແຫ່ງຊາດ ແລະ ເຮັດໜ້າທີ່ພິຈາລະນາ ແລະ ຕັດສິນຄະດີ, ເຊິ່ງແມ່ນໜ້າທີ່ແກ້ໄຂຂໍ້ຂັດແຍ່ງທາງແພ່ງ ແລະ ລົງໂທດຜູ້ກະທຳຜິດທາງອາຍາ. ຕຳແໜ່ງທາງດ້ານວິຊາການປັດຈຸບັນຂອງຂ້າພະເຈົ້າແມ່ນຜູ້ພິພາກສາຊັ້ນ 4 ເຊິ່ງແມ່ນຕຳແໜ່ງສູງສຸດທາງດ້ານວິຊາການຂອງອົງການຕຸລາການ ທີ່ລັດຖະທຳມະນູນ, ກົດໝາຍວ່າດ້ວຍສານປະຊາຊົນ, ກົດໝາຍວ່າດ້ວຍພິພາກສາໄດ້ກຳນົດໄວ້. ໃນຜ່ານມາ ຂ້າພະເຈົ້າໄດ້ເຮັດວຽກແຕ່ໜ້າດຽວ, ໜ້າທີ່ຫຼັກຄືພິຈາລະນາຕັດສິນ ແລະ ພິພາກສາຄະດີ, ເຊິ່ງແມ່ນການນັ່ງແຕ່ກັບໂຕະກັບຕັ່ງ, ພິຈາລະນາບັນຫາຂໍ້ຂັດແຍ່ງ ແລະ ການລົງໂທດຜູ້ກະທຳຜິດເທົ່ານັ້ນ. ສະນັ້ນ ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນີ້ ຂ້າພະເຈົ້າມີໂອກາດໄດ້ລົງຮັບສະໝັກ, ເຊິ່ງແມ່ນຄວາມມຸ່ງມາດປາດຖະໜາສູງສຸດ ທີ່ຈະໄດ້ໄປເຮັດໜ້າທີ່ນຳເອົາແນວຄິດຈິດໃຈຂອງພີ່ນ້ອງຊາວແຂວງຈຳປາສັກ ໄປສະເໜີຕໍ່ພາກສ່ວນກ່ຽວຂ້ອງຢູ່ໃນສະພາແຫ່ງຊາດ ເພື່ອໃຫ້ພິຈາລະນາແກ້ໄຂບັນຫາຕ່າງໆໃຫ້ແກ່ພີ່ນ້ອງຊາວແຂວງຈຳປາສັກ. ປັດຈຸບັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍລະບຽບກົດໝາຍ. ສະນັ້ນ ຂໍຝາກນັກກົດໝາຍຄົນນີ້ ເພື່ອເຂົ້າໄປເປັນຕົວແທນຂອງທ່ານຢູ່ໃນສະພາແຫ່ງຊາດ ໃນການສະເໜີບັນຫາ, ຮັບຮອງບັນຫາຕ່າງໆທີ່ເປັນຜົນປະໂຫຍດໃຫ້ແກ່ພີ່ນ້ອງຊາວແຂວງຈຳປາສັກ. ຖ້າທ່ານເລືອກຂ້າພະເຈົ້າ, ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາວ່າ ຈະປະຕິບັດສິດ ແລະ ໜ້າທີ່ຂອງສະມາຊິກສະພາແຫ່ງຊາດໃນ 12 ສິດທີ່ກົດໝາຍກຳນົດໄວ້ຢ່າງຕັ້ງໜ້າ, ເປັນຕົ້ນ ຈະໃກ້ຊິດຕິດແທດ, ເກັບກຳ ແລະ ນຳເອົາຄວາມຄິດຄວາມເຫັນ ແລະ ຄຳສະເໜີຕ່າງໆຂອງປະຊາຊົນຊາວແຂວງຈຳປາສັກ ເພື່ອໄປສະເໜີຕໍ່ສະພາແຫ່ງຊາດ, ຄະນະປະຈຳສະພາແຫ່ງຊາດ ແລະ ພາກສ່ວນອື່ນທີ່ກ່ຽວຂ້ອງ ໃຫ້ພິຈາລະນາແກ້ໄຂ, ທັງຕິດຕາມຜົນຂອງການແກ້ໄຂ. ຈະນຳເອົາຄຳສະເໜີຂອງປະຊາຊົນຊາວແຂວງຈຳປາສັກທີ່ຕິດພັນກັບປະທານສະພາ, ຄະນະປະຈຳສະພາແຫ່ງຊາດ, ປະທານປະເທດ, ນາຍົກລັດຖະມົນຕີ, ສະມາຊິກລັດຖະບານ, ຫົວໜ້າອົງການອັຍການປະຊາຊົນສູງສຸດ, ປະທານສານປະຊາຊົນສູງສຸດ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ປະທານອົງການກວດສອບແຫ່ງລັດ ໃນການຕັ້ງຂໍ້ຊັກຖາມພາກສ່ວນດັ່ງກ່າວຢູ່ໃນກອງປະຊຸມສະພາແຫ່ງຊາດ. ຈະປະຕິບັດໜ້າທີ່ອື່ນຕາມພີ່ນ້ອງຊາວແຂວງຈຳປາສັກທີ່ກົດໝາຍກຳນົດໄວ້. ທ້າຍນີ້ຂໍຝາກພໍ່ແມ່ພີ່ນ້ອງຊາວແຂວງຈຳປາສັກ ຈົ່ງໄປໃຊ້ສິດຂອງທ່ານ ເລືອກເອົາຕົວແທນຂອງທ່ານເຂົ້າໄປຕາງໜ້າຢູ່ໃນສະພາແຫ່ງຊາດ. ພວກເຮົາມີນັດກັນວັນທີ 22 ເດືອນ 2 ປີ 2026. ຂໍຝາກລູກຊາຍຫຼ້າເບີ 16 ພອນສະຫວັນ ເພັດສາດີ ເຂົ້າໄປເປັນຕົວແທນຂອງທ່ານໃນການເລືອກຕັ້ງຄັ້ງນີ້ດ້ວຍ. ຖ້າຮັກ ແລະ ເລືອກເບີ 16 ຈົ່ງຮັກສາໄວ້ ຢ່າຂີດອອກ. ຂໍຂອບໃຈ.